ໄມ້ຊິມາສູ້ກັບຂ້ອຍ, ຂ້ອຍມີຫຼັກຖານເບິດ. ເງິນ 200,000 ບາດທີ່ເອື້ອຍລາວໂອນໃຫ້ຂ້ອຍນີ້ ບໍ່ໄດ້ຢູ່ລວມເງິນບໍລິຈາກທີ່ເປີດເດືອນ 6 ນີ້. ເງິນໂຕນີ້ມັນ ລາວໂອນຕັ້ງແຕ່ເດືອນ 5 ຕັ້ງແຕ່ເດືອນ 5 ວັນທີ 28 ນີ້, ຕັ້ງແຕ່ເດືອນ 5 ວັນທີ 28 ເງິນຈຳນວນນີ້ລາວບອກໃຫ້ຂ້ອຍນະ ໄປມອບໃຫ້ກັບຜູ້ປະສົບໄພເຈັດຄົນ. ແຕ່ຕອນນີ້ນະ ຂ້ອຍໄດ້ຍິນວ່າຢູ່ໃນງານຫັ້ນບອກວ່າເງິນທີ່ຂ້ອຍມອບນີ້ບໍ່ໄດ້. ບໍ່ໄດ້ຈັ່ງໃດ? ຂ້ອຍມີຄລິບ, ຂ້ອຍມີຄລິບ, ຂ້ອຍລົງຄລິບໂຕທີ່ 56 ລ້ານຫັ້ນ ຄົນລະ 8 ລ້ານ. ເຈົ້າເຮັດຈັ່ງໃດ ເຈົ້າຄືບໍ່ໄດ້ເງິນ? ເງິນໂຕນີ້ບໍ່ໄດ້ລວມເງິນໂຕທີ່ເປີດບໍລິຈາກ 30,000 ກີບຫັ້ນ. ເງິນໂຕ 200,000 ບາດນີ້ ເງິນໂຕ 200,000 ບາດນີ້ໄປມອບໃຫ້ຜູ້ປະສົບໄພເຈັດຄົນທີ່ຍັງບໍ່ທັນອອກເດ້. ຊ່ວງເດືອນ 5 ຫັ້ນນະ ໂຕທີ່ມັນກຳລັງຂຶ້ນຫັ້ນນະ ຫ້າຄົນນະຍັງບໍ່ທັນໄດ້ອອກ. ແລ້ວເອື້ອຍເພິ່ນນະຢາກສະໜັບສະໜູນ ແລ້ວກະໂອນມາ 200,000 ບາດ ແລ້ວຂ້ອຍກະໄປມອບໃຫ້. ຂ້ອຍອັດຄລິບລົງແລ້ວຢູ່ໃນຊ່ອງຂ້ອຍນີ້ແຫຼະ. ເຈົ້າຊິຖຽງຂ້ອຍບໍ່ໄດ້ ໂຈໄມ້, ເຈົ້າຊິຖຽງຂ້ອຍບໍ່ໄດ້ ເພາະວ່າຂ້ອຍມີຫຼັກຖານ. ແລະ ຖາມວ່າ ແລ້ວເງິນສ່ວນທີ່ເຫຼືອໄປໃສ? ຂ້ອຍມີຫຼັກຖານຈ້າ, ເຫັນບໍ່? ຂ້ອຍຊື້ຫຍັງ, ຂ້ອຍເອົາຫຍັງ, ຂ້ອຍອັບເດດໃຫ້ລາວເບິ່ງໝົດ. ຄົນທີ່ລາວໂອນໃຫ້ຂ້ອຍ 200,000 ບາດຫັ້ນນະ ໄປມອບໃຫ້ກູ້ໄພກັບ ໄປມອບໃຫ້ຄອບຄົວທີ່ປະສົບໄພ ກະມອບໃຫ້ແລ້ວ. ເຈົ້າຊິເວົ້າຫຍັງ? ເຈົ້າຊິແກ້ຕົວວ່າເປັນຫຍັງເຈົ້າຄືບໍ່ມອບໃຫ້ກູ້ໄພແມ່ນບໍ່? ເຈົ້າຊິແກ້ຕົວວ່າແບບນັ້ນແມ່ນບໍ່? ໄດ້, ຂ້ອຍມີຄຳຕອບໃຫ້ເຈົ້າ. ຊ່ວງເດືອນ 5 ເປັນຊ່ວງທີ່ສອງຄົນຍັງບໍ່ໄດ້ ເພາະວ່າໃນຖ້ຳເຂົາເຈົ້າຕ້ອງການໄດກັບສາຍໄຟ, ໄດ ສາຍໄຟ ທໍ່ດູດນ້ຳ, ທໍ່ດູດນ້ຳແຕກກະໄດ້ຊື້ໃໝ່. ເຈົ້າຊິສູ້ຈັ່ງໃດ? ໝອຍເອີຍ, ເຈົ້າຊິສູ້ຈັ່ງໃດໝອຍ? ເຈົ້າຊິສູ້ຂ້ອຍຈັ່ງໃດ? ຂ້ອຍມີໝົດ. ແລະ ທັງທີ່ເອື້ອຍຄົນ ໂຈມອຍຫັ້ນນະ ໄປທັກຫາເອື້ອຍຄົນທີ່ໂອນເງິນໃຫ້ຂ້ອຍນີ້ວ່າ ເຈ້ນ້ອມເອົາເງິນໄປເຮັດຫຍັງ? ມັນເວົ້າ. ແລ້ວເອື້ອຍເພິ່ນກໍບອກວ່າມີລາຍຊື່ໝົດ ເພາະວ່າຂ້ອຍອັບເດດໃຫ້ລາວ, ຂ້ອຍອັບເດດໃຫ້ລາວເບິ່ງເດ້, ຂ້ອຍມີຫຼັກຖານໝົດ. ຂ້ອຍບໍ່ຢ້ານຜູ້ໃດ, ຄັນຂ້ອຍເຮັດດີນະ ຂ້ອຍບໍ່ຢ້ານຜູ້ໃດ. ຊິໃຫ້ໄປຖຽງນຳໂຈໝົດເດືອນນີ້ ກູກໍຖຽງ ເພາະວ່າມັນບໍ່ມີຄວາມຈິງ. ບອກຢ້ຳອີກທີວ່າເງິນ 200,000 ບາດທີ່ບັກໂຈມອຍນີ້ລົງແມ່ນບໍ່ໄດ້ຢູ່ກຸ່ມທີ່ເປີດຮັບບໍລິຈາກ 30,000 ນີ້. ເງິນໂຕນີ້ແມ່ນເງິນມອບໃຫ້ກັບຜູ້ປະສົບໄພ ແລະ ຂ້ອຍໄດ້ມອບແລ້ວ, ຂ້ອຍໄດ້ມອບໃຫ້ໝົດແລ້ວ. ສອງ ຂ້ອຍໄດ້ຍິນວ່າຄົນໃດບໍ່ຮູ້ ຢູ່ປະສານງານຢູ່ລ່ອງແຈ້ງຫັ້ນ ບອກວ່າຄອບຄົວນັ້ນບໍ່ໄດ້ຮັບເງິນ. ເປັນຫຍັງບໍ່ໄດ້ຮັບເງິນ? ຂ້ອຍມອບມືດ້ວຍຕົວຂ້ອຍເອງ. ສຸເຈົ້າໄປເບິ່ງຄລິບແມ່ໂຕມອບເງິນຄົນລະ 8 ລ້ານຫັ້ນ ໄປເບິ່ງເລີຍ. ເຈັດຄົນ 56 ລ້ານ. ເຈົ້າໄປເບິ່ງເລີຍ. ຂ້ອຍບໍ່ຢ້ານ ເພາະວ່າຂ້ອຍບໍ່ໄດ້ເຮັດຫຍັງ ແລະ ເງິນໂຕນີ້ກໍມີຫຼັກຖານໝົດ. ເຈົ້າຊິໂພດຫຍັງ? ເຈົ້າຊິໂພດຫຍັງ? ຂ້ອຍຊິຕອບເອງ. ຂ້ອຍຊິຕອບໝົດເລີຍຈ້າ. ໝອຍ ນວດ ຫຼືວ່າໝອຍຫັ້ນ ນວດ ຫຼືໝອຍ ແລະ ຂ້ອຍອຳນວຍຄວາມສະດວກນະ ທຸກຢ່າງໃຫ້ເຂົາເຈົ້ານະ. ເຂົາເຈົ້າຢາກໄດ້ຫຍັງຂ້ອຍກໍເອົາມາ. ເຈົ້າບໍ່ເຊື່ອເຈົ້າໄປຖາມເລີຍ. ໄປຖາມເລີຍ. ເຈົ້າແຊັດຖາມຄົນໄທຫັ້ນກໍໄດ້ ວ່າຂ້ອຍເຮັດແທ້ ຫຼືວ່າຂ້ອຍໄປຖ່າຍຄລິບລ້າໆນະ ໂຈມອຍຄວາຍ. ມາໂຊ ຫານສະກີສະບັງເອີມ. ໃຫ້ມັນໄປຕິດຖ້ຳມັນເດ້, ຢາກເອົາສອງຄົນນັ້ນອອກມາລະ ໃຫ້ມັນໄປຕິດ. ເຈ້ນ້ອມກໍຕ້ອງຂອບອົກຂອບໃຈທັງ FC ແລະ ຄົນໃຈບຸນ. ເຈ້ນ້ອມຕາງໜ້າມາເປັນສະພານບຸນໃຫ້ກັບທຸກຄົນນີ້. ເປີດຮັບບໍລິຈາກ 30,000 ບໍ່ໃຫ້ເກີນ. ແລ້ວຄົນບໍລິຈາກນີ້ປະມານ 5,000 ຄົນ ແມ່ນບໍ່ຕ່ຳ 5,000 ຄົນ ຖືກຢູ່ທີ່ 150 ລ້ານ. ແລ້ວກະຍັງມີທາງຜູ້ໃຫຍ່ເພິ່ນ ເປັນເອື້ອຍຕາໜູ ຫຼືວ່າເອື້ອຍສໍນ້ຳນີ້ ຄົນລະ 5 ລ້ານກີບ ໃຫ້ໄປມອບ. ແລ້ວກະຍັງມີເອື້ອຍໂລຊັນທູວີ 3 ລ້ານກີບ ແລະ ຍັງມີຄົນໂອນ 500,000 ກີບຫັ້ນນະ ແປດຄົນ ແປດຄົນ ແລ້ວລວມທັງໝົດຫັ້ນນະແມ່ນປະມານ 160 ປາຍລ້ານ ຮ້ອຍຫົກເທົ່າໃດວະ 166 ວະ 150 ລ້ານບວກ 38. ແລ້ວບັດນີ້ເຈ້ນ້ອມ ມັນກະຍັງມີຄົນທີ່ໂອນລ້ານໜຶ່ງ ຫຼືວ່າ 500,000 ເຈ້ນ້ອມນີ້ນະ ມັນຫຼາຍຄົນໂພດ ແລ້ວເຈ້ນ້ອມລວບລວມເງິນທີ່ເປີດຫັ້ນນະ ເປີດນີ້ນະ ມັນເປັນບັນຊີເຈ້ນ້ອມຢູ່ ແຕ່ມັນເປີດເຂົ້າບັນຊີໃນປຶ້ມທີ່ເຮົາ ເຮົາບໍ່ສາມາດໂອນອອກໄດ້ ແຕ່ເຮົາຕ້ອງໄປທະນາຄານເທົ່ານັ້ນຈຶ່ງສາມາດຖອນໄດ້ຫັ້ນນະ ເຂົາເອີ້ນວ່າບັນຊີຫຍັງ. ແລ້ວເຈ້ນ້ອມໄລ່ໄປໄລ່ມາ ຈັກຮອດບໍ່ຮອດກໍບໍ່ຮູ້ ແຕ່ເຈ້ນ້ອມໃຫ້ລາວເລີຍຊະ 238 ລ້ານ. ໂຕນີ້ນະ ຈັກຮອດບໍ່ຮອດ ຈັກແມ່ນເງິນເຈ້ນ້ອມເຂົ້າແດ່ກໍບໍ່ຮູ້ ບໍ່ເປັນຫຍັງ. ອັນນີ້ແມ່ນເຕັມໃຈຊ່ວຍ ແລະ ເຕັມໃຈຢາກໃຫ້ ອັນນີ້ເດີ. ແລ້ວໂຕນີ້ລາວຍັງຮຽກຮ້ອງວ່າຈະເອົາອັນນ່າ ກະເບື້ອງ ແຕ່ເຈ້ນ້ອມນີ້ກໍບໍ່ປະຕິເສດ ຊື້ກະເບື້ອງກະຊື້ກະເບື້ອງໃຫ້ເລີຍ. ແລ້ວສ່ວນເງິນສົດນີ້ຊິແບ່ງໃຫ້ເຂົາເຈົ້າສອງຄົນຫັ້ນ. ແລ້ວກະຖືວ່າພາລະກິດການອັນນ່າ ເປີດບໍລິຈາກນີ້ນະ ຄົນລະ 30 ພັນນີ້ ຈົບສິ້ນບໍລິບູນ ຈົບເສັດສິ້ນ. ດຽວໄປຮອດລະຊິເຂົ້າອັນນ່າ ໄປຫາທາງການເພິ່ນ ເຂົ້າໄປຫາທາງການລະໃຫ້ພ້ອມທາງອັນນ່າ ທາງຜູ້ໃຫຍ່ເພິ່ນໄປມອບນຳ. ແມ່ນມີແຕ່ສ່ຳນີ້ແຫຼະ ມີແຕ່ຂອບໃຈທຸກຄົນທີ່ໃຈບຸນ ແລະ ໃຫ້ເຈ້ນ້ອມເປັນສະພານບຸນ. ຂອບໃຈຫຼາຍໆເດີ. ຂະໜາດຂ້ອຍນີ້ນະ ກຳລັງເດີນທາງໄປຮອດລ່ອງແຈ້ງກະ ລອບລວມຍອດເງິນ ລອບລວມ ຈັ່ງໃດກະເຮັດເຮືອນເຈ້ນ້ອມ. ຄັນຂ້ອຍເຮັດເຮືອນປຶບນີ້ນະ ໂອ້ຍ ເຈ້ນ້ອມນະ ເຮັດເຮືອນນະ ເຮັດບຸນນະ ບັງໜ້າ. ໂອ້ຍ ຄວນໄປຕວດສອບໄດ໋ ເຮັດບຸນນະ ບັງໜ້າ. ຜູ້ໃດຊິຢາກເຮັດ ເຮັດແນວນີ້ນະ. ຄັນໃກ້ເຈ້ນ້ອມແລ້ວບໍ່ຮູ້ຊິເວົ້າແຫຼະ. ຂ້ອຍວ່າຂ້ອຍຊິໄປມອບເງິນແລ້ວກະແລ້ວ. ການຊ່ວຍເຫຼືອຄົນນີ້ມັນບໍ່ໄດ້ຫຍຸ້ງຍາກ ມັນບໍ່ໄດ້ລຳບາກເດ້. ມັນລຳບາກນຳປາກຄົນນີ້ນະ ປາກຄົນເວົ້ານີ້ນະ. ຂ້ອຍບໍ່ຮູ້ວ່າຂ້ອຍໄປເຮັດຫຍັງ ເຂົາເຈົ້າຄືວ່າຊັງຂ້ອຍແທ້ວ່າ. ຂ້ອຍກະເຮັດບຸນທຳທານທຸກມື້ ມັນກະຍັງມີຄົນຊັງ. ຂ້ອຍກະບໍ່ຮູ້ແນວຊິເວົ້າແລ້ວ ຂ້ອຍຊິໄປບວດຊະ ວຸ່ນວາຍ ຫຼືວ່າຂ້ອຍຊິໄປຢູ່ເມືອງບາດານ. ອັນນ່າ ເຮັດເຮືອນເຈ້ນ້ອມ ພັດວ່າຄັນຂ້ອຍໄດ້ຊື້ ລາວວ່າລາວຢາກໄດ້ອຸປະກອນ ຄັນຂ້ອຍຊື້ປັບນີ້ນະ ໂອ້ຍ ເຈ້ນ້ອມຄືບໍ່ໃຫ້ເງິນສົດລາວ ເຈົ້າຊິໄປຊື້ເຮັດຫຍັງ? ບັດຂ້ອຍໃຫ້ເງິນສົດ ໂອ້ຍ ເຈ້ນ້ອມຄືບໍ່ອັນນ່າ ຄືບໍ່ອັນນ່າ ຊື້ອຸປະກອນໃຫ້ລາວ. ຂ້ອຍບໍ່ຮູ້ວ່າຊິເອົາໃຈເຈົ້າແບບໃດ. ຂ້ອຍຢາກໂອນເງິນແລ້ວກະໃຫ້ມັນມາເຮັດເອງຊະ. ຂ້ອຍບໍ່ຮູ້ວ່າຈະເວົ້າຈັ່ງໃດ. ຂ້ອຍ ສ່ຽວດຳໂຈມອຍວ່າ ຂ້ອຍນະອວດອ້າງແຕ່ເມື່ອຍ ມັນຄືບໍ່ມາເຮັດເອງ. ເອົາມັນນະໄປແທນສອງຄົນຫັ້ນ ເອົາມັນນະໄປເຂົ້າຖ້ຳຫັ້ນນະ ເຂົ້າຖ້ຳແລ້ວຂ້ອຍຈະເອົາໝາກເຜັດນີ້ມາຈູດໃສ່ແລ້ວກະອັດ. ບໍ່ເມື່ອຍຈັ່ງໃດບໍ່ເຫັນນະ ຂ້ອຍຂັບລົດໄປໆມາໆນະ. ໂອ້ຍ ມັນຈະຜິດທັງປະເທດລາວເລີຍວ່າບັກນີ້ນະ. ມັນຈະຜິດທັງໝົດທັງມວນເລີຍ ມັນບໍ່ເວັ້ນຍົກເວັ້ນປະຊາຊົນ. ມັນຜິດນຳພັກລັດຍັງບໍ່ພໍ ມັນຍັງມາຜິດກັບປະຊາຊົນ. ນີ້ ໝາຊອກ ຄວາຍ. ຫາກໍມາຮອດຫຼວງພະບາງແລ້ວມາເຫັນເມັ້ນວ່າ ເຈ້ນ້ອມນະເປີດບໍລິຈາກ ຍັງບໍ່ໄດ້ອັນນ່າ ເບິ່ງວ່າຍອດເຂົ້າເທົ່າໃດ. ເຈົ້າກະໃຫ້ຂ້ອຍໄດ້ພັກແດ່ ຈະໃຫ້ຂ້ອຍໄປຕໍ່ສູ້ກັບອາທັນແດ່ ຊິໃຫ້ຂ້ອຍອັນນ່າ ກວດໃນບັນຊີແດ່. ມື້ອື່ນຂ້ອຍໄປຮອດລ່ອງແຈ້ງແລ້ວ ຂ້ອຍຫາກຊິອັບເດດໃຫ້ເບິ່ງທຸກຢ່າງ ຂ້ອຍຫາກຊິໃຫ້ເບິ່ງທຸກຢ່າງ. ແມ່ນ ຄັນຮອດມືເຈ້ນ້ອມແລ້ວ ຂ້ອຍຫາກຊິໃຫ້ເບິ່ງທຸກຢ່າງ ໃຫ້ຂ້ອຍໄດ້ກິນເຂົ້າກິນນ້ຳແດ່. ຂ້ອຍຢາກຮູ້ວ່າລາວໂອນເທົ່າໃດນີ້ ຂ້ອຍຊິໂອນຄືນໃຫ້ລາວຊະ. ເຈົ້າໂອນເທົ່າໃດລະ ແຊັດມາຫາຂ້ອຍເດີ ຂ້ອຍຊິໂອນຄືນໃຫ້ເຈົ້າ ຄັນເຈົ້າໄດ້ໂອນນະ. ຕອນນີ້ຫາກໍມາຮອດຫຼວງພະບາງ ຍາມຂ້ອຍອັດຄລິບອັບເດດຫຼາຍໆ ພັດວ່າຂ້ອຍນະອັດຄລິບຫຼາຍໂພດ ລົງຫຼາຍໂພດ ບັດຂ້ອຍບໍ່ອັບເດດພັດ ເຈົ້າຄືບໍ່ອັບເດດ ມັນເປັນແນວໃດ ມັນເປັນແນວຍັງໄງ ເປັນແນວໃດ. ຂ້ອຍຢາກເວົ້າພາສາໄທແບບ ມຶງໃຄເນຍ ຊີ້ນະ ຂ້ອຍຢາກເວົ້າພາສາໄທນຳມັນ. ຫຍຸ້ງແຮງກັບໂລກມະນຸດແນ່. ຊ່ວຍເຫຼືອຄົນຫັ້ນນະ ມັນບໍ່ຫຍຸ້ງຍາກເດ້ ຊ່ວຍເຫຼືອຄົນໃນຖ້ຳຫັ້ນນະ ມັນຫຍຸ້ງຍາກນຳປະຊາຊົນທົ່ວໄປນີ້ນະ ມາເຊາະ. ເອີຍເນາະ ຂ້ອຍຊິປ່ຽນອັນນ່າ ໃຫ້ບັກດຳໄປຄົບມັນຊະ ຫຍຸ້ງ. ຂ້ອຍນະວ່າ ຂ້ອຍນະບໍ່ອັບເດດຍອດຈັ່ງໃດ ຂ້ອຍກໍຍັງບໍ່ທັນໄດ້ໄປຮອດລ່ອງແຈ້ງເທື່ອ ຍັງບໍ່ທັນໄດ້ ຍັງບໍ່ຮອດນີ້ ດຽວນີ້ກໍຫາກໍມາຮອດຫຼວງພະບາງ. ຄັນຂ້ອຍຮອດນະ ຂ້ອຍຫາກຊິອັບເດດໃຫ້ເບິ່ງ ຂ້ອຍຫາກຊິໃຫ້ເບິ່ງ ຂ້ອຍຫາກຊິບອກວ່າລາວຫັ້ນນະຢາກໄດ້ຫຍັງ ຕ້ອງການຫຍັງ. ຊິໃຫ້ມອບເງິນສົດ ຊິໃຫ້ເຮັດຈັ່ງໃດນີ້ ຂ້ອຍຫາກຊິບອກ ຂ້ອຍຫາກຊິເວົ້າ. ສົມພໍແລ້ວຈັ່ງໄປຢູ່ນຳກັນນະ ຢາກຄືກັນເນາະ. ເມັ້ນໂຕນີ້ນະ ຂ້ອຍໄປເຫັນອັນນະ ນຳເຟສອັນນະ ອັນນັ້ນເດ້ ເມັ້ນໂຕນີ້ນະ. ສົມພໍແລ້ວຈັ່ງຢູ່ນຳກັນໄດ້.